ສາວນາງ ຊິໂສດອີກດົນບໍ່ນາງ? ໂສດແລ້ວ ຄັນບໍ່ມີຄົນເອົາກໍໂສດໄປ. ຊິໂສດດົນປານໃດນີ້ ຫຼືວ່າຖ້າມີກໍຊິເອົາເລີຍ? ຄັນມີກໍຊິເອົາ. ຖ້າມີຄົນມັກເນາະ. ຄັນບໍ່ມີກໍຢູ່ຕໍ່ໄປ. ຄັນບໍ່ມີກໍຊິໂສດດົນເລີຍເນາະ. ແມ່ນໆ. ໂສດຍາວເລີຍ. ແມ່ນ. ຍາວປານເຊືອກວາວເນາະ. ແມ່ນແລ້ວ. ອັນນີ້ກໍຮອດເດືອນ 11 ເດືອນ 12 ແລ້ວ ກໍສະນັ້ນກໍປ່ອຍວາວແລ້ວເນາະ. ໃກ້ຈະໜ້າໜາວແລ້ວເນາະ. ແມ່ນໆ. ສະນັ້ນກໍນອນກອດຕົວເອງແລ້ວເນາະ. ເຮົາກໍນອນກອດ ຄືເພິ່ນວ່າ ນອນກອດຕົວເອງມາດົນຫຼາຍປີວ່າ ບໍ່ເຄີຍກອດສາຍສັກທີ ທັງທີ່ຢາກກອດເຫຼືອເກີນ ວ່າຊີ້ແຫຼະເນາະ. ແມ່ນໆ. ໂອ້ຍ ນອນຜູ້ດຽວກໍຊິໜາວ ກໍນອນຫາຜ້າຫົ່ມໂຕໆນີ້ເດີນາງເດີ. ໂດຍໆ. ຖ້ານອນໜາວກໍອາດຈະເປັນຫວັດເປັນປອດໄດ້ເນາະ ຄົນເຮົາເນາະ ອາກາດໜາວ. ເອົ້າ. ອໍ ສະບາຍດີກ່ອນເດີສາວນາງ ສະບາຍດີ. ປາໂຕ ສາວນາງ ຊິໄປໃສນະ? ຊິໄປກ່ຽວໂມ່. ໂອ້ ໄປກ່ຽວໂມ່ ຄືແຕ່ງຕົວງາມແທ້ສາວນາງ? ອ້າວ ໄປທຳມະຊາດບ້ານເຮົາ. ປາ ບໍ່ແຕ່ງ ເພິ່ນໄປກ່ຽວໂມ່ ບໍ່ແຕ່ງຕົວປານເພິ່ນຊິໄປບຸນນີ້ ສາວນາງນີ້ ໂພດເດ້ນະ. ປາ ມາເບິ່ງສາວນາງໄປກ່ຽວໂມ່ເດີ ເພິ່ນຜູກໂມ່ ເພິ່ນພຸ້ນໄປໄວ້ຢູ່ເລົ້າວ່າຊັ້ນນະ ເພິ່ນຜູກໄວ້ຢູ່ເລົ້າພຸ້ນ. ປ້າ ບວບ ພີ່ນ້ອງເບິ່ງເຮືອນຊານສາວນາງກໍປະມານນີ້ເດີ ສາວນາງ ເຮືອນສາວນາງກໍຍັງບໍ່ສົມບູນປານໃດພີ່ນ້ອງ ເພາະວ່າກໍເປັນຍາກຈົນຢູ່ສາວນາງ ແຕ່ວ່າອັນນີ້ກໍເຮືອນສາວນາງຕົວເອງເດີ ສາວນາງກໍມີເຮືອນຕົວເອງນະ ຫັ້ນນີ້ເຂົາເຮັດສາວນາງພີ່ນ້ອງ ເຮືອນສາວນາງເລີຍພີ່ນ້ອງ. ອ່ະ ເກືອໄປເລີຍພີ່ນ້ອງ ເປັນຫຍັງເນາະ ໄປເບິ່ງສາວນາງເກືອໂມ່ເດີພີ່ນ້ອງເດີ. ໂອ້ ຕາເວັນໃກ້ຕົກດິນເລີຍພີ່ນ້ອງເອີຍ. ປ້າ ໂມ່ສາວນາງ ໃສລູກມັນເດ້ນາງ ຂາຍໝົດແລ້ວບໍ່? ໂອ້ ໂມ່ສາວນາງ ເພິ່ນຜູກໄວ້ຕາລາງເລົ້າເດີພີ່ນ້ອງ ເພິ່ນມັດໄວ້ຢູ່ພີ້. ອໍ ໂຕ ແຕ່ງຕົວງາມແຕ່ມາເກືອໂມ່. ແມ່ນ ບໍ່ໄດ້ແຕ່ງ. ອ່າ ບໍ່ ໂມ່ນີ້ມັນບໍ່ມີຕົວຜູ້ ມັນຊິມີລູກບໍ່ສາວນາງ? ບໍ່ຮູ້ຄືກັນ. ສາວນາງກໍປ່ອຍເດ້ເນາະ. ຍາມແລງກໍຊິປ່ອຍ. ເອີ ຕົກແລງກໍປ່ອຍເນາະ. ແມ່ນໆ. ໃຊ້ໝົດລູກມັນຂາຍໝົດແລ້ວບໍ່? ຂາຍເບິດແລ້ວ. ປາໂຕ ລູກມັນຂາຍເຫຼືອແຕ່ແມ່. ແມ່ນໆ. ແມ່ມັນຍັງບໍ່ຂາຍບໍ່ຊັ້ນນະ? ແມ່ມັນຍັງ ອ່ະ ນັ່ງ ໃຫ້ມັນມີລູກກ່ອນ. ເອີ ຈະໄດ້ມັນຊິເບິດແນວ. ມັນຈະໝົດພໍ່ພັນມັນບໍ່? ແມ່ນໆ. ແມ່ພັນນີ້ແມ່ພັນເນາະ ມັນອອກລູກຈັກເທື່ອແລ້ວນາງ ໂມ່ເຈົ້ານີ້? ສາມ. ສາມເທື່ອແລ້ວບໍ່? ຮອດສາມ ສອງຫວາ? ເທື່ອໜຶ່ງບໍ່? ສອງຫວາ ກໍປີຊືນນີ້ກັບປີນີ້. ເອີ ແມ່ນນະ. ຫາກໄດ້ລູກສອງເທື່ອ ໂມ່ເພິ່ນນີ້ພີ່ນ້ອງ. ເທື່ອ. ໂອ້ຍ ມືດຢູ່ທາງນີ້ ເອົານ້ຳໃສ່ອີກນາງ ນ້ຳບໍ່ພໍເດ້ນີ້ ໄປເອົານ້ຳໄປ ນ້ຳບໍ່ພໍເດ້ນີ້. ອັນນີ້ຄືວ່າ ໂອ້ ສາວນາງຊິເອົານ້ຳໜອງພີ່ນ້ອງເອີຍ. ໂອ້ ພໍ່ເພິ່ນກໍຕຶກປາພີ່ນ້ອງພຸ້ນ. ໂອ້ໂທ້ ເພິ່ນຊິຍ່າງປ່າໄປຫາປາ ປາແລ່ນເຂົ້ານັ້ນເນາະ ຕົ້ນເຂົ້າ ປູ້ ປາຄືຊິຫຼາຍປີນີ້ເນາະນາງ. ສາວນາງມີປາເດີ ຜູ້ໃດຢາກມາຫາສາວນາງກໍມາໂລດ ມີປູມີປາກິນ ປູ້ ກຸ້ງຄືຊິຫຼາຍປີນີ້ເນາະນາງ. ໂອ້ໂທ້ ສາວນາງເກືອໂມ່ ໂມ່ນີ້ວ່າໄວ້ກິນ ເອົ້າ ອາ ຍັງເຊົາເລົ້ານີ້ ໃສທາງນີ້ຄືບໍ່ມີ? ໂມ່ກິນ. ຮະ? ໃສ່ຄຽງມັນນະ? ໂມ່ວ່າໄປເບິດທາງຫຼັງເຈົ້າ. ເອີ ຄືບໍ່ໃສ່? ໂມ່ໄປ. ປາໂຕ ຄຽງເລົ້າກໍໄປ ແຕ່ຄຽງເລົ້າພຸ້ນມັນຫຼຸດໝົດແລ້ວນີ້. ໂອ້ຍ ເລົ້າສາວນາງພັງໝົດແລ້ວ. ເອົາຫຍັງໃສ່ເຂົ້າປີນີ້ນາງ? ເອົາແມ່ນໃນເຮືອນເຮົາ ຫຶ? ບໍ່ມີ. ເອົານາງໃສ່ເຂົ້ານີ້ນະ. ເອົາແມ່ນຢູ່ເນາະ ອັນນັ້ນແມ່ນໃນເຮືອນດິນເຮົາ. ເອີ ເຂົ້າເຮືອນດິນພຸ້ນບໍ? ແມ່ນ. ເຂົ້າມາໃກ້ໆໂດຍນາງຊິຖາມ. ນັ່ງຫັ້ນເດີ ຊິຖາມຈັກໜ້ອຍນີ້. ໂອ້ ສາວນາງຮູ້ສຶກວ່າງາມ ສາວນາງ ສາວນາງ ຊິໂສດອີກດົນບໍ່ນາງ? ໂສດແລ້ວ ຄັນບໍ່ມີຄົນເອົາກໍໂສດໄປ. ຊິໂສດດົນປານໃດນີ້ ຫຼືວ່າຖ້າມີກໍຊິເອົາເລີຍ? ຄັນມີກໍຊິເອົາ. ຖ້າມີຄົນມັກເນາະ. ຄັນບໍ່ມີກໍຢູ່ຕໍ່ໄປ. ຄັນບໍ່ມີກໍຊິໂສດດົນເລີຍເນາະ. ແມ່ນໆ. ໂສດຍາວເລີຍ. ແມ່ນ. ຍາວປານເຊືອກວາວເນາະ. ແມ່ນແລ້ວ. ອັນນີ້ກໍຮອດເດືອນ 11 ເດືອນ 12 ແລ້ວ ກໍສະນັ້ນກໍປ່ອຍວາວແລ້ວເນາະ. ໃກ້ຈະໜາວແລ້ວເນາະ. ແມ່ນ ໆ ສະນັ້ນກໍນອນກອດຕົວເອງແລ້ວເນາະ. ເຮົາກໍນອນກອດ ຄືເພິ່ນວ່າ ນອນກອດຕົວເອງມາດົນຫຼາຍປີວ່າ ບໍ່ເຄີຍກອດສາຍສັກທີ ທັງທີ່ຢາກກອດເຫຼືອເກີນ ວ່າຊີ້ແຫຼະເນາະ. ແມ່ນໆ ໂອ້ຍ ນອນຜູ້ດຽວກໍຊິໜາວ ກໍນອນຫາຜ້າຫົ່ມໂຕໆນີ້ເດີນາງເດີ. ໂດຍໆ ຖ້ານອນໜາວກໍອາດຈະເປັນຫວັດເປັນປອດເດ້ເນາະ ຄົນເຮົາເນາະ ອາກາດໜາວ. ເອົ້າ ເຮົາກິນຫຼາຍ ສະໝັກນະ ມັນສະໝັກແລ້ວແມ່ນຫ້ຳແກ່ໂພດບໍ່ນາງ. ອັນນີ້ເຮັດໄປຊັ້ງມັນຍັງກິນອີກ. ມານັ່ງຄຸຍກັນ ມັນກິນແລ້ວປະເທຍອອກໃຫ້ມັນ ໂອ້ ໃຫ້ມັນ ຫຼາຍໂພດ ຫຼາຍອັນເນີ້ຍ ຫາບໍ່ອີ່ມໃຊ່ໄດ້ນາງຫາ ທ້ອງຍັງແວບຢູ່ ເອົາຈົນທ້ອງຕຶງພຸ້ນ. ຢ່າມັນ ຢ່າມັນ ເຂົ້ານີ້ກໍຍັງກ່ຽວບໍ່ແລ້ວເນາະ. ໄປມາເບິ່ງອີ່ພໍ່ຕຶກແຮ່ກັນນາງ ໄປ ນີ້ນະເມືອ ໄປເບິ່ງອີ່ພໍ່ເພິ່ນຕຶກແຮ່ກັນມາ. ໂອ້ໂທ້ ຈອບປາປານຈອບນົກ. ໂອ້ຍ ພໍ່ໃຫຍ່ນີ້ຈອບປາ ເພິ່ນຈອບນົກ. ໂອ້ ເປັນແນວໃດປາປີນີ້ກັບປີແລ້ວນີ້ ປີໃດຫຼາຍກວ່າ? ຕາມເຈົ້າສັງເກດເບິ່ງຫັ້ນນາ ກາງຄືນນັ້ນໄໝ? ກາງຄືນ ຖ້າເຮົາຢາກສັງເກດປາກໍລົງກາງຄືນເດີ. ຖ້າກາງຄືນມາຈະ ຮະ? ນ້ຳເຂົ້າຢູ່ເລື້ອຍໆ ນ້ຳເຂົ້າມັນກໍບໍ່ໄປ ປາມັນເຂົ້າມາ. ນ້ຳເຂົ້າເລື້ອຍໆ ວ່າຊິອັດທາງເທິງພຸ້ນໄປພອດ. ໂອ້ຍ ໃຫ້ປາມັນເຂົ້າມາແລ້ວນາ. ອໍ ສາວນາງຊິໄປເອົາງົວບໍ່ນາງ? ງົວຢູ່ໃສນະ? ໂອ້ ສາວນາງຊິໄປເອົາງົວເຂົ້າຄອກພີ່ນ້ອງ ພຸ້ນງົວລາວພີ່ນ້ອງ. ບໍ່ ແຮ່ເຈົ້າມັນບໍ່ຖືກປາ ໜຶ່ງແຮ່ນ້ອຍໂພດ ເນາະ ຂ້ອຍມັນບໍ່ທັນປາ. ເພື່ອແຮ່ເຈົ້າລົງນັ້ນໄປ ປາມັນໄປແລ້ວ ເພາະວ່າແຮ່ມັນຫ່າງ ແຮ່ມັນຖີ່ ແລະແຮ່ມັນລົງຊ້າ ບາດນີ້ແມ່ນບໍ່? ແລ້ວມັນບໍ່ທັນປາ. ອັນນີ້ໃດ ປໍໂດ ເປັນນ້ຳ ແມ່ນແຮ່ຂາດບໍ່? ນີ້ເດ້ປາ ເຂົ້າສາວນາງກໍຍັງບໍ່ສຸກເທື່ອພີ່ນ້ອງ ເພາະວ່າເປັນເຂົ້າງັນພີ່ນ້ອງ ເພາະວ່າເພິ່ນກ່ຽວໄປແລ້ວເຄິ່ງໜຶ່ງ ທາງພຸ້ນເພິ່ນກ່ຽວມາແລ້ວ ພຸ້ນເພິ່ນຍັງຢູ່ ແຕ່ເປັນເຂົ້າງັນພີ່ນ້ອງ. ໂອ້ ສາວນາງໄປເອົາງົວພີ່ນ້ອງ ຄ່ຳແລ້ວເບິ່ງ ຄ່ຳແລ້ວ ຕາເວັນໃກ້ຕົກດິນແລ້ວ ມາເລາະເບິ່ງທຳມະຊາດທົ່ງນາເດີພີ່ນ້ອງເດີ. ທຳມະຊາດທົ່ງນາກໍປະມານນີ້ເດີພີ່ນ້ອງ ນີ້ຄືທົ່ງໄຮ່ທົ່ງນາເດີ ເພາະວ່ານາສາວນາງໂສດເດີພີ່ນ້ອງເດີ. ເອົາ ກໍຢູ່ໃນປ່າເຂົານີ້ແຫຼະ ນີ້ ນີ້ ປາເຫັນບໍ່? ປາມັນຕຳເຂົ້າ ມັນຊົນຕົ້ນເຂົ້າ. ມາພີ່ນ້ອງ ມາເບິ່ງເຂົ້າສາວນາງ. ຮະ? ເອົານີ້ກິນກັບແກງໜໍ່ໄມ້. ໂອ້ ເຂົ້າສາວນາງນີ້ຍັງຫຼາຍພີ່ນ້ອງເອີຍ ຜູ້ ກຳລັງອີກສີ່ຫ້າມື້ກໍໜ້າຈະກ່ຽວໄດ້ພີ່ນ້ອງ ເພາະວ່າກຳລັງເຫຼືອງພີ່ນ້ອງ ເປັນເຂົ້າງັນ. ນີ້ແຫຼະເຂົ້າສາວນາງເດີພີ່ນ້ອງເດີ. ສາວນາງກໍເຂົ້າລາວງາມໆ ພີ່ນ້ອງ ຄືວ່າແບບນາຕີນບານເດີພີ່ນ້ອງ ເພາະວ່າລາວຜູກງົວຜູກຄວາຍໃສ່ໄຮ່ນາ ລາວຈະບໍ່ເຂົ້າຄອກງົວຄວາຍ ລາວໄປຜູກຕາມໄຮ່ນາເລີຍ ຍ້າຍໄປເລື້ອຍໆ ຍ້າຍໄປເລື້ອຍຈົນທົ່ວທົ່ງນາເລີຍພີ່ນ້ອງ. ເຂົ້າກໍສຸກແລ້ວ ນ້ຳຍັງໄຫຼຕະຫຼອດເລີຍພີ່ນ້ອງ ເບິ່ງນີ້ ນາສາວນາງນີ້ ໂອ້ຍ ອຸດົມສົມບູນນີ້ພີ່ນ້ອງ ເຂົ້ານີ້ ນ້ຳນີ້ຍັງໄຫຼຕະຫຼອດປີພີ່ນ້ອງ ເພາະວ່າໜອງລາວງາມໆ ນ້ຳໃສໆ ພີ່ນ້ອງເອີຍ ເປັນຕາມ່ວນນ້ຳນີ້. ມາເບິ່ງງົວສາວນາງວ່າມີຈັກຕົວພີ່ນ້ອງ. ນີ້ແຫຼະຊະ ລາວຜູກເອົາໄວ້ຢູ່ພີ້ພີ່ນ້ອງ. ໂອ້ໂທ້ ສຸດຍອດ ເຂົ້າລາວງາມພີ່ນ້ອງ ເບິ່ງນີ້ ງາມຫຼືບໍ່ງາມກໍເບິ່ງນຳກັນພີ່ນ້ອງ. ເຂົ້າສາວນາງນີ້ ເປັນເຂົ້າງັນເດີພີ່ນ້ອງເດີ. ໂອ້ ໂອ້ຍ ງາມບັກຄັກເລີຍພີ່ນ້ອງ ເບິ່ງຮວງເຂົ້ານີ້ ງາມຄັກງາມແນ່. ນີ້ຄືຄອກງົວສາວນາງ ບໍ່ໄດ້ເຮັດຮົ້ວເລີຍ ຜູກໄວ້ແບບທຳມະຊາດ ແລ້ວງົວນ້ອຍກໍຜູກ ງົວໃຫຍ່ກໍຜູກ ຜູກທັງແມ່ທັງລູກ. ໂອ້ ຈ່ອຍເລີຍງົວໂຕນີ້ ໜ້າຈະເຈັບທ້ອງພີ່ນ້ອງ. ນີ້ ໂຕນີ້ຈ່ອຍພີ່ນ້ອງ ງົວບໍ່ມີບ່ອນລ້ຽງພີ່ນ້ອງເອີຍ ຜູກໄວ້ແຖວນີ້ແຫຼະ. ຫຍ້າກໍບໍ່ໄດ້ອຶດ ກໍຄືວ່າງົວຈ່ອຍແທ້ນີ້ ແບບງົວແບບວ່າມັນຂາດວິຕາມິນມັ້ງ. ປ້າ ງົວຜູ້ໃດນີ້ຊັ້ນນະ? ງົວເຈົ້າເອງບໍ່? ໂອ້ ງົວກໍຄືເຈົ້າຂອງເນາະ. ຊິໄປໃສນະ? ເອົາ ຄືຜູກຢູ່ເຮືອນ? ເມືອຜູກຢູ່ເຮືອນ ເພິ່ນວ່າບໍ່ໄດ້ຜູກໄວ້ນຳກັນ ຄືບໍ່ຜູກໄວ້ໃນນີ້? ເຕັມແລ້ວ ມັນກ່ຽວກັນບໍ່? ຢ່າມາກ່ຽວກັນສາລະວັນຫັ້ນບໍ່? ເມືອຜູກຢູ່ເຮືອນ ເພິ່ນວ່າງົວເພິ່ນເອງ ເພາະວ່າມັນຜູກໃສ່ນຳກັນ ເພິ່ນວ່າມັນຊິກ່ຽວກັນ ພີ່ນ້ອງ ມັນຊົນກັນເນາະ ເພິ່ນວ່າຜູກຢູ່ເຮືອນ. ອີກຈັກມື້ຈະໄດ້ກ່ຽວເຂົ້າຊາວນາງນີ້? ຈະໄດ້ກ່ຽວໃນອີກຈັກມື້? ບໍ່ຮອດ 2 ອາທິດດອກ. ເຂົ້ານ້ຳນີ້ມັນນານສຸກເນາະ ມັນມີນ້ຳເນາະນະ ໜ້າຈະນານສຸກ ເຂົ້ານີ້ປະມານອາທິດໜຶ່ງໜ້າຈະໄດ້ກ່ຽວເນາະ. ໂອ້ ເຫິງເຕີບເດ້. ຮະ? ມັນສຸກເດືອນ 5 ພຸ້ນເດ້ຈ້ະ. ສຸກເດືອນ 5 ກ່ຽວເດືອນ 5 ບໍ່? ໂອ້ ເອື້ອຍຊາວນາງວ່າສຸກຍາມໃດກໍກ່ຽວຍາມນັ້ນ ເພິ່ນວ່າ. ເອື້ອຍຊາວນາງຕອບຄັກເດ້. ແນ່ ເຮັດຫຍັງລະ? ຮະ? ເອົາບໍ່ເງິນລຸງຊິໃຫ້? ເອົ້າ ໂຫ ຄືຮ້າຍແທ້ວະ. ມາ ລຸງຊິໃຫ້ເງິນຊື້ຂະໜົມເດີ. ໃສເດ້ເງິນໃຫ້ນາງຊື້ຂະໜົມນີ້ວະ. ເອົາມາ ຄັນຢາກໄດ້. ງາມແທ້ລູກຊາວນາງ ເອົານາງ. ເຮັດແນວໃດ? ເອົາ ລຸງໃຫ້ ເຮັດແນວໃດ? ເຮັດແນວໃດ? ຊື້ນົມເດີ. ຂອບໃຈ. ລູກສາວນາງກໍງາມກວ່າແມ່ອີກພຸ້ນ. ລູກສາວຈະເຕັມສາວແລ້ວ. ເຂົ້າໂຮງຮຽນຍັງນະ? ອ້າວ ໃຫ້ເຂົ້າໂຮງຮຽນເດີ ປີໜ້າເດີ. ໜ້າຈະເຂົ້າໄດ້ແລ້ວຊ່ຳນີ້. ອ້າວ ກໍໄປນຳໝູ່ເຈົ້າກໍໄປສົ່ງໃກ້ໆນີ້. ຍ່າງໄປສົ່ງກໍຍ່າງໄປເອົາ. ບໍ່ວ່າເດີ ເດັກນ້ອຍກວ່ານີ້ກໍຍັງຫຼາຍຄົນເຂົ້າ. ອັນນີ້ກໍງົວເຈົ້າບໍ່ນີ້? ມານລູກບໍ່ນາງ? ມັນມານນະເນາະ. ມັນຄອກລູກ ຄອດລູກກໍບອກແດ່ເດີ ຢ່າກິນຫົກມັນ. ກິນໄດ້ແຊບໃດ໋. ເຈົ້າບໍ່ກິນ? ມັນກໍແຊບແລ້ວ ຫົກງົວ ຄວາມແຊບກໍໝົດໃນຫົກງົວແລ້ວ. ປ້າ ງົວສາວນາງນີ້ຕຸ້ຍອີ່ຫຼີ ບັດເຈົ້າຂອງບັດຈ່ອຍ. ເອົາໄມ້ຕີຄັກໆ ນຶກວ່ານາງມັນຫຼຸດກິນເຂົ້າເດີຄືນ. ໂອ້ ເວົ້າບໍ່ໝົດ ມັນກໍກິນຫຼາຍເຕີບໄດ໋ ເຂົ້າງົວກິນ. ສາວນາງຕຸ້ຍຂຶ້ນເດ້ ຈົນຍັງມີພຸງແຫຼະ ຈົນຢາກໄດ້ພຸງແລ້ວ ແຕ່ນາງໄດ້ພຸງແວບອີ່ຫຼີ. ກຳລັງງາມເນາະ ພຸງກຳລັງງາມ. ພຸງປານພຸງຜູ້ສາວເນາະ. ແມ່ນ. ຂະໜາດມີລູກໜຶ່ງນັ້ນແຫຼະ ພຸງລາວຍັງງາມຢູ່ ພີ່ນ້ອງເອີຍ. ໜ້າທ້ອງຍັງຄືຜູ້ສາວຂຶ້ນໃໝ່. ມັນບໍ່ໄດ້ຫຼາຍເດ້ທ້ອງຂ້ອຍ. ຍັງທ້ອງງາມເນາະ. ທ້ອງຍັງງາມ. ເປັນຕາຜູ້ບ່າວຢາກລູບແທ້ເນາະ. ແມ່ນ ໆ ສາວນາງ ຂະໜາດລູກໜຶ່ງລະທ້ອງລະຍັງງາມຢູ່ ປານທ້ອງຜູ້ສາວເນາະ. ທ້ອງຜູ້ສາວ ທ້ອງຜູ້ສາວຂີ້ຫຼາຍ. ທ້ອງຜູ້ສາວຍັງຂີ້ຫຼາຍ ບໍ່ຊ່ຳທ້ອງເຈົ້າເນາະນາງ. ແມ່ນໆໆ ທ້ອງຂ້ອຍມັນຂາວ. ທ້ອງຂາວ ທ້ອງບໍ່ຫຼາຍອີກເນາະ. ທ້ອງບໍ່ຫຼາຍ ມີລູກຢູ່ ທ້ອງລະຍັງງາມຄືເກົ່າ. ແບບນີ້ກໍໂຫ ໄດ້ຜູ້ບ່າວໄທນີ້ກໍເປີດຮ້ານຂາຍຂອງ ນັ້ນກໍຍັງງາມເນາະ ຂ້ອຍກໍມີຄົນຂາຍ ມີຄົນຊື້ເນາະ. ອັນນັ້ນຜູ້ບ່າວເຂົາມາຊື້ເນາະ. ໝົດແລ້ວບໍ່ງົວເຈົ້ານະ? ໝົດແລ້ວ. ງົວເຖິກໃຜຈະດຳໆນະ? ງົວຂ້ອຍ. ງົວເຖິກນັ້ນກໍຕຸ້ຍພີ່ນ້ອງ. ໄປ ເມືອເຮືອນ. ສາວນາງ ພໍດີງາມ ສາວນາງນີ້ ບໍ່ຕຸ້ຍບໍ່ຈ່ອຍ ຫຸ່ນແບບພຽວໆ. ຖ້າຄົນໄທເຂົາມັກເດ້ ເປັນຄົນພຽວໆນະ. ອ້າວ ຄົນແບບນີ້ ຄົນແບບບາງໆ ເຂົາມັກຫຸ່ນແບບຊີ້ເດ້ ຄົນໄທເດ້. ເຂົາແບບຫຸ່ນບາງໆ ງົວລາວກໍງາມໆ ພີ່ນ້ອງ. ນີ້ແຫຼະເຮືອນສາວນາງ ຜູ້ໃດມັກສາວນາງກໍຄືວ່ານັ້ນນີ້ ເຮືອນກໍບໍ່ ລາວກໍທຸກຍາກ ພີ່ນ້ອງ ເປັນຄົນແບບຍາກຈົນນະເນາະ. ງົວເຈົ້າໝົດບໍ່ຊ່ວງນີ້? ແມ່ນໝົດ. ໂອ້ ສາວນາງໂສດຍັງມີງົວລ້ຽງ. ຂ້ອຍນະບໍ່ມີງົວ ມີແຕ່ໝາ. ບໍ່ມີແຕ່ຜູ້ບ່າວຫັ້ນແຫຼະ. ໂອ້ ເບິ່ງແມ່ກັບສາວນາງນີ້ໄປຄົນລະຢ່າງເລີຍ. ແມ່ກໍເຖົ້າ ລູກເພິ່ນງາມໆ. ແມ່ບັດເຖົ້າເລີຍ. ບັດແມ່ເດ້ຄືຢາກຮ້າຍນີ້. ລູກສາວຈະວ່າງາມ ບາງງາມໆ. ໂອ້ ເຮືອນສາວນາງນີ້ ຈັກໜ້ອຍກໍນອນນີ້ເບິ່ງດາວຄັກເລີຍນະ. ຄ ຄ່ຳແລ້ວນາງເນາະ. ຄ່ຳແລ້ວ. ບາຍບາຍແລ້ວນາງ ມື້ນີ້ກໍບໍ່ມີຫຍັງເດີ ຊິໄດ້ຈົບຄລິບຊ່ຳນີ້ເດີ ມື້ໃໝ່ມາເຈີກັນໃໝ່ເນາະນາງເນາະ. ຜູ້ບ່າວວ່າມື້ໃດຊິມາຖ່າຍທອດສົດສາວນາງອີກ ມື້ໃດວ່າງກໍມາໃໝ່ເນາະນາງເນາະ. ໂດຍ ໂດຍ. ບາຍບາຍ ມື້ນີ້ກໍຈົບຄລິບຊ່ຳນີ້ເດີ ຄ່ຳແລ້ວ.